ຫິວເຂົ້າລະ. ສະບາຍດີ. ຂ້ອຍມີຊື່ວ່າຕັນ. ນີ້ຂ້ອຍຈະມາແນະນຳເລື່ອງການແຕ່ງໂຕ. ຕື່ນແລ້ວບັດນີ້. ວັນນີ້ຂ້ອຍຈະມາເວົ້າເລື່ອງການແຕ່ງໂຕເນາະ ວ່າເປັນຈັ່ງໃດ. ເຮົາມາເວົ້າເລື່ອງການແຕ່ງໂຕ ມັນກະມີຫຼາຍແບບ ຫຼາຍປະເພດໃນການແຕ່ງໂຕເນາະ. ແລ້ວແຕ່ສະຖານະການວ່າເຮົາຊິໄປໃສນະ. ສ່ວນຫຼາຍກະມັນກະມີຫຼາຍແບບເນາະ ແຕ່ງໂຕໄປວຽກໄປການ ໄປໂຮງຮ່ຳໂຮງ ໄປສະໝັກງານ ໄປຝຶກງານຫຍັງກະແລ້ວແຕ່ ໄປດອກໄປດອງອີ່ຫຍັງ. ແຕ່ວ່າຊິເວົ້າເລື່ອງການແຕ່ງໂຕຊ່ວງນີ້ກະຄືວ່າ ອາດຈະແມ່ນການແຕ່ງໂຕໄປດອງເນາະ ເພາະວ່າຊ່ວງນີ້ອອກພັນສານະ ຫຼາຍຄູ່ຫຼາຍຄົນກະອາດຈະກຳລັງກຽມທີ່ຈະແຕ່ງດອງກັນ ຫຼືວ່າແຕ່ງອີ່ຫຍັງກັນກະແລ້ວແຕ່ເນາະ. ເພາະວ່າເຮົາເປັນເຈົ້າງາບ ໃຜມີກະດອງກະຢ່າລືມຊວນໃຫ້ໄດ້ ຊິໄປງາບໃຫ້ເບິ່ງ. ແຕ່ວ່າເວົ້າເລື່ອງການແຕ່ງໂຕ ຜູ້ຍິງຊິແຕ່ງໂຕກະດອງໜຶ່ງນີ້ ໂອ້ໂຫ ຕ້ອງເບິດເງິນ ເງິນຫຼາຍຂະໜາດເລີຍ ຈັກຊຸດໃໝ່ ຊົງຜົມ ແຕ່ງໜ້າ ໂອ້ຍ ສະມາປິ. ແຕ່ວ່າບັດມາເບິ່ງຜູ້ຊາຍ ມື້ນີ້ເຮົາຈະມາເວົ້າເລື່ອງຂອງຜູ້ຊາຍເລີຍ. ການແຕ່ງໂຕຜູ້ຊາຍໄປດອງມີຫຍັງແດ່? ຂັ້ນຕອນທີໜຶ່ງຂອງຜູ້ຊາຍທີ່ຈະໄປດອງຕ້ອງໄດ້ກຽມຫຍັງແດ່? ໜຶ່ງ ຊົງຜົມ. ຊົງຜົມນີ້ສຳຄັນເລີຍໄປດອງ ຄັນໃຫ້ຫົວໂລ້ນໄປມັນກະບໍ່ຄືເນາະ. ຄືຊິເປັນແບບ ລອງເອົາພາບຄົນຫົວໂລ້ນມາໃສ່ເບິ່ງ ແລ້ວກະໃສ່ສູດ. ກະດູດີຄືກັນເດ້. ບາງຄົນອາດຈະດູດີ ແຕ່ວ່າບາງຄົນເວົ້າໜ້າບໍ່ໄດ້ ມັນຊິເປັນຈັ່ງໃດວະ? ລອງເບິ່ງຮູບນີ້ເບິ່ງ ທຽບໃສ່ກັນວ່າ ຄົນຫຼໍ່ກະຫຼໍ່ ແຕ່ວ່າຄົນຂີ້ຮ້າຍກະຄື ເລື່ອງໜຶ່ງຕ້ອງຜົມຍາວ ຕ້ອງແປງຊົງຜົມໃຫ້ດີກ່ອນຊິໄປດອງ. ເອົາ ຂ້ອຍແບບເບິ່ງຄືວ່າເທ່ ໂອ້ຍ ຊັ້ນຈັ່ງຊີ້ ຄືຊົງຜົມຂ້ອຍມັນບໍ່ໄດ້. ດຽວຊິໄປຫວີເຮັດໃຫ້ມັນເປັນຊົງຄັກໆ ເບິ່ງວ່າມັນຊິເປັນຈັ່ງໃດ ມັນຊິດູດີຂຶ້ນຫຼາຍປານໃດ. ໂອ້ ເທ່ຂຶ້ນມາເລີຍເນາະ. ມັນກະບໍ່ເຖິງກັບເທ່ ມັນແບບ ຄືວ່າແບບສະອາດສະອ້າງຂຶ້ນມາເລີຍ. ສຳຄັນຕ້ອງແມ່ນເລື່ອງຊົງຜົມ ແລ້ວກະເຮັດມາຍຸມາຍະໜ້ອຍໜຶ່ງນີ້ ແຕ່ຜູ້ຍິງເຂົາເຈົ້າຈະແຕ່ງໂຕເຫີແທ້ ເບິ່ງດູ ບາງຄັ້ງກະອາບນ້ຳຢູ່ຈັ່ງຊີ້ນະ ເຂົາເຈົ້າຈະເວົ້າໃຫ້ເຮົາປະມານນີ້. ແຕ່ວ່າຄັນເຮົາເຮັດດີໆມາ ມັນກະຈະດູດີຂຶ້ນໄປແລ້ວ. ໜຶ່ງສະເຕັບຄືຊົງຜົມ. ສະເຕັບທີສອງເນາະ ເຮົາຕ້ອງມີໂມ່ຢ່າງໜ້ອຍໜຶ່ງໜ່ວຍໃສ່ແຂນນີ້. ເອົາ ຫຼືມຶງຈະເອົາສອງໜ່ວຍ? ໂອ້ ໜຶ່ງໜ່ວຍອະ ເຮົາຕ້ອງມີໂມ່ໃສ່ແຂນຊະໄປຫັ້ນນະ. ມັນຄ່ອຍບໍ່ວ່າງລະ ຈະໄດ້ກະຕ້ອງມີໂມ່ໜຶ່ງໜ່ວຍໃສ່ແຂນ. ເຮົາລອງເອົາໂມ່ມາໃສ່ເບິ່ງ. ໂອ້ ຮູ້ສຶກວ່າເທ່ຂຶ້ນເລີຍເນາະ. ເອົາໂມ່ອີ່ຫຍັງກະໄດ້ມາໃສ່ ເວລາໄປດອງ ຮູ້ສຶກວ່າ ສະບາຍດີ ສະບາຍດີ. ໂອ້ ໂອ້ໂຫ ດູດີຂຶ້ນມາເລີຍ ເຫັນບໍ່? ແຕ່ງຕົວໄປດອງມັນບໍ່ຍາກຂະໜາດ ພຽງແຕ່ມີສາມຢ່າງ ກະຄື ໜຶ່ງ ຊົງຜົມ ນີ້ ແປງຊົງຜົມແລ້ວດູດີຂຶ້ນມາແລ້ວ. ສະເຕັບໜຶ່ງ ສອງ ຕ້ອງມີໂມ່ ເຫັນບໍ່? ຄັນເຮົາໃສ່ສູດແລ້ວເຮົາບໍ່ມີໂມ່ ມັນກະຊິເປັນແບບແຂນເບິ່ງນີ້ ບໍ່ໄດ້. ຄັນເຮົາບໍ່ມີໂມ່ ເຫັນບໍ່? ໂອ້ ໂອ້ ເທ່ ເທ່ ເທ່ຂຶ້ນມາເລີຍ ເຫັນບໍ່? ງ່າຍໆ ພຽງແຕ່ສາມຂັ້ນຕອນນີ້ກະສາມາດແບບເຮັດໃຫ້ເຮົາດູດີຂຶ້ນມາໄດ້ເລີຍທັນທີ. ເປັນຈັ່ງໃດການແຕ່ງໂຕງ່າຍໆຂອງຂ້ອຍ? ພຽງສາມສະເຕັບງ່າຍໆ ເຮົາຈະເຮັດໃຫ້ເຈົ້າໄດ້ປະໂຫຍດບໍ່ຫຼາຍກະໜ້ອຍ. ແຕ່ວ່າຕອນນີ້ຂ້ອຍຕ້ອງໄດ້ໄປດອງແລ້ວ. ມັກບໍ່ມັກຈັ່ງໃດກະຝາກກົດຕິດຕາມໄວ້ແດ່. ແລ້ວເຈີກັນໃນຄລິບໜ້າ. ບາຍບາຍ. ໂອ້ ເທ່ ມັນເທ່ ມັນເທ່. ດຽວໄປເຈີກັນຄລິບໜ້າ. ຫິວເຂົ້າລະ.